ຄວາມຕ້ານຂອງສາຍນີ້ມັນບໍ່ຫຼາຍ. ສັງເກດ ສັງເກດຢູ່ ແຕ່ຍັງ ອັນນີ້ຮຸ່ງກວ່າກັນ ຕ້ອງຢ່າຮຸ່ງແຮງກວ່ານີ້. ຕົວສັ້ນ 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 ໄຟບໍ່ຮອດໄວ ບໍ່ແມ່ນ ບໍ່ແມ່ນ. ຄວາມຕ້ານຂອງສາຍ ມັນມີສ່ວນ ມັນຫຼຸດລົງ ຄວາມຕ້ານໜ້ອຍ ຂອງກະແສໄຟຟ້າ ກະແສໜ້ອຍ. ໂຣເດ້ ມັນມີໂຣ ມັນສັ້ນເດ້ ມັນ ກໍຂຽນສູດໂຣຫັ້ນແຫຼະ ຄວາມຕ້ານ R ເທົ່າໂຣ L ສ່ວນ ໂຣ S ມາຕັດຫັ້ນ S ສ່ວນ L ສູງ. ຖ້າວ່າສາຍ ສາຍຕົວນີ້ບໍ່ໄດ້ ນີ້ L ສ່ວນຕົວນີ້ ນີ້ຕົວນີ້ ໂຣ L ສ່ວນ A ເລີຍກັບສາຍ R ເທົ່າ ບໍ່ R ເທົ່າໂຣ ໂຣ L ສ່ວນ A ຂຶ້ນກັບຕົວນີ້ ຂຶ້ນກັບຕົວນັ້ນ. ຕົວນີ້ຍາວ ຄວາມຕ້ານເພີ່ມຂຶ້ນ ຄວາມຕ້ານຂອງສາຍຈະມີຫຼາຍຂຶ້ນ ຈະເຮັດໃຫ້ກະແສໄຟ ຫຼຸດລົງ ທີ່ແລ່ນຜ່ານ ຫຼຸດລົງ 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 ມັນກໍບໍ່ຮຸ່ງດີປານໃດ. ແມ່ນແລ້ວ ລາວຂຽນສູດກໍມີແຕ່ R ບໍ່ ແຕ່ວ່າ R ນີ້ຕ້ອງສົ່ງ R ເທົ່າກັບໂຣ L ສ່ວນ A ຕື່ມ. ຕົວນີ້ເພີ່ມຂຶ້ນ ຕົວນີ້ກໍເພີ່ມຂຶ້ນ.